ບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບກັບນ້ອງຈັນຄືເກົ່າ ຊ່ອງຈັນສາວລາວ. ມື້ນີ້ນ້ອງຈັນຊິມາໜຶ້ງເຂົ້າໃຫ້ພໍ່ແມ່ພີ່ນ້ອງເບິ່ງວ່າ ວິຖີຊີວິດຂອງນ້ອງຈັນເປັນແນວໃດ. ດຽວຂັ້ນຕອນແລກນ້ອງຈັນຊິດັງໄຟກ່ອນ. ອັນນີ້ກໍຈະເປັນໝໍ້ສີຂາວ ໜຶ້ງເຂົ້າ. ຄ້າງໝໍ້ແລ້ວ ແລ້ວຊິມາເອົາອັນຫົວເຂົ້າ. ເອົາມາໃຫ້ເນາະ. ກະນະອັນ. ຊິມາໜຶ້ງເຂົ້າໃຫ້ພໍ່ແມ່ພີ່ນ້ອງເບິ່ງ. ຄລິບນີ້ເປັນຄລິບແລກທີ່ນ້ອງຈັນໜຶ້ງເຂົ້າ. ເພາະວ່າປົກກະຕິນະ ນ້ອງຈັນບໍ່ໄດ້ຖ່າຍ ຍັງບໍ່ໄດ້ລົງຄລິບເທື່ອ. ນ້ອງຈັນໜຶ້ງເຂົ້າ ກໍບໍ່ຄ່ອຍມີເວລາແດ່ ແຕ່ວ່າວັນນີ້ນະ ນ້ອງຈັນ ເພາະວ່າບໍ່ໄດ້ເຮັດວຽກ ກໍເລີຍໄດ້ຄລິບວິດີໂອໜຶ້ງເຂົ້າມາຝາກ. ລົງຄລິບປະມານສອງຄລິບ ແຕ່ວ່າບໍ່ໄດ້ມີຄລິບລົງອີກ. ຖ້າໃຫ້ມັນສະເດັດນ້ຳກ່ອນຈຶ່ງໃສ່ ເພາະວ່າພໍ່ແມ່ເພິ່ນສອນວ່າ ຖ້ານ້ຳມັນຍັງບໍ່ສະເດັດນີ້ ແມ່ນມັນໄຫຼນີ້ ຖ້າມັນຍັງບໍ່ສະເດັດນີ້ ເຂົ້າເຮົາມັນກະຊິເປື່ອຍບໍ ມັນເປື່ອຍໆ ແບບມັນບໍ່ງາມ ມັນເລະໆຫັ້ນນະ ເຂົ້າມັນຊິເລະ. ເຂົ້າອຸ່ນ ດຽວເຮົາກໍຊິອຸ່ນເຂົ້າ. ອາຍະ ມີນາຍດູໄທ ກະເຕົາວິບຽນເຮົາ ເຂົ້າຍັງແຕ່ຊ່ຳ ດຽວນ້ອງຈັນຊິມາອຸ່ນໃຫ້ເບິ່ງ. ແມ່ໄຂ່ຈິໃຫ້ເບິ່ງ. ອາຍະ ກະດຸຍ ບາຍບາຍ. ໃຫ້ໄຂ່ເຈະໆ ຢືມໆ ຫ້ອຍຈີທາງໄປ. ອັນນີ້ແຫຼະ ອັນອີ່ຫຍັງເກາະ ຄືເພງອະ ແມ່ເອີຍ ລູກເຮັດວຽກບໍ່ໄດ້ເດ້ ເລັບນີ້ນະ ແຕ່ກໍເຮັດໄດ້ຢູ່ນີ້ ເລື່ອງເລັບບໍ່ມີບັນຫາ. ມັກຄວາມສວຍຄວາມງາມ ເປັນຫຍັງດອກ ເຮົາສູ້ຢູ່ແລ້ວ ເປັນຄົນສູ້ຊີວິດ. ເອົາບ່ວງມາຂູດກໍໄດ້ ບໍ່ຍາກດອກ ຖ້າເຮົາມັກນະ ມັນບໍ່ຍາກ ຖ້າໃຈເຮົາມັກ ເຮັດອີ່ຫຍັງກໍຄືກັນ. ຖ້ານ້ອງຈັນຊິເອົາອອກກໍເສຍດາຍ ເພາະວ່າໄປຕໍ່ມາກະແພງ ເລີຍໃສ່ແບບນີ້ແຫຼະ. ຫຼັງຈາກທີ່ນ້ອງຈັນຄ້າງໝໍ້ເຂົ້າແລ້ວ ໜຶ້ງເຂົ້າແລ້ວ ນ້ອງຈັນກະຊິມາລ້າງຖ້ວຍຕໍ່ ເພາະວ່າຖ້ວຍຍັງບໍ່ທັນລ້າງ. ສາຫຼ່າຍກໍເບິດແລ້ວ ບໍ່ເຫຼືອແລ້ວຕິນີ້ນະ. ໃຄວ່າເຈົ້າກໍລັກບາຍ. ນີ້ແຫຼະ ດຽວຊິໃຫ້ນ້ອງໄປເອົາແພັບໃຫ້ ໄປເອົາແພັບໃຫ້ແດ່ ໄປຫ້ອງນ້ຳ. ຕໍ່ໄປນະ ນີ້ສະບູທີ່ນ້ອງເອົາມາໃຫ້ ດຽວຊິໃສ່ອັນ ບໍ່ໃສ່ກະຢ່າ ຊິປຸງຢູ່ນີ້ເລີຍ ເພາະວ່າສາຫຼ່າຍເຮົາເບິດແລ້ວ ໃສ່ສະບູແພັບແທນກະ. ຖ້ານ້ອງວັນມາແຕ່ໂຮງຮຽນກໍຄືຊິໄດ້ອັນຄລິບ ຄືຊິເຫັນນ້ອງວັນພ້ອມ ແຕ່ວ່ານີ້ນ້ອງຍັງບໍ່ໄດ້ມາແຕ່ໂຮງຮຽນ 3 ໂມງ. ນ້ອງລາວອັນຮຽນຢູ່ເມືອງ ຢູ່ໃນເມືອງ ແຕ່ວ່າ ທີ່ຈັບກ້ອງນີ້ນ້ອງປາເດີ ນ້ອງປານີ. ນ້ອງເນີ້ຍເລີກຮຽນແລ້ວ ຢູ່ພີ້ເຂົາເຈົ້າເລີກຮຽນໄວ. ບາງມື້ກໍບໍ່ໄດ້ຮຽນບໍ? ຮຽນບໍ ຫຼືວ່າບໍ່ໄດ້ຮຽນມື້ນີ້? ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ວິຖີຊີວິດຂອງນ້ອງຈັນກໍຊິປະມານນີ້ແຫຼະ. ວຽກກໍບໍ່ໄດ້ຫຼາຍ ວຽກເຮືອນກໍວຽກເຮືອນ ວຽກເຮືອນວຽກຊານກໍປົກກະຕິ ຄືອັນຄົນທົ່ວໄປເຂົາເຈົ້າເຮັດຫັ້ນແຫຼະ. ປິດເດ້. ເອົາມາພີ້ ພໍດີໄຟກະດັບ. ອັນນັ້ນໃສ່ ມັນເທິງຕະອຶບ ເພາະວ່າລົມພັດແນ່ ດີແນ່. ດຽວນ້ອງຈັນຊິໃຫ້ເບິ່ງອາຫານຂອງນ້ອງຈັນນີ້. ອັນນີ້ກະແຈ່ວ ອັນກະປິ ແລ້ວກະຜັກ. ອັນນີ້ໄກ່ຕິເບາະ ໄກ່ແຫ້ງໆ. ອັນນີ້ຜັກກາດ ນີ້ ລວກຜັກກາດກັບໝາກແຕງ ໝາກແຕງນີ້ແຕ່ດົນແລ້ວເນາະ. ອັນນີ້ຂົ້ວໄກ່ ອ້ອມໄກ່ ເຈົ້າເອີ້ນ ມີແຕ່ສ່ຳນີ້ແຫຼະ. ດຽວນ້ອງຈັນຊິປັດເຮືອນ. ແລ້ວຕົວນີ້ປັດແຫ້ງແຈ້ງ. ຊິມານັ່ງເຜົາອັນເຂົ້າບັດນີ້ ລົມກະແຮງ ໄປເອົາອັນເພິ່ນກ່ອນ ເພາະວ່າມັນຊິເບິດແລ້ວ. ຟືນອັນນີ້ນະ ເປັນຟືນຢາງໂບງ ເພາະວ່າປີນີ້ນ້ອງຈັນໄດ້ເຮັດຢາງໂບງ ກໍເລີຍໄດ້ຟືນຢາງໂບງມາ. ດັງໄຟມັນກໍລຸກຢູ່ເນາະ. ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ຊີວິດຂອງນ້ອງຈັນກໍມີແຕ່ສ່ຳນີ້ແຫຼະ. ໜຶ້ງເຂົ້າ ເປົ່າໄຟ ລ້າງຖ້ວຍ ປັດກວາດເຮືອນ ກະມີແຕ່ສ່ຳນີ້ແຫຼະ ກະເປັນວຽກປົກກະຕິຂອງໃຜໆກະເຮັດ ມີແຕ່ສ່ຳນີ້. ເຮົາຊິຖ້າເຂົ້າສຸກ ເຫຼືອຊິມາຊ່ວຍເຂົາ. ຕອນນີ້ອັນເຂົ້າມັນກະເລີ່ມມັນອາຍມັນອອກແລ້ວເນາະນີ້ ມັນຄືຊິອັນຊິກໄດ້ແລ້ວ. ເບິ່ງນ້ອງກິນເຂົ້າ ນ້ອງປາຄົນງາມ ສະບາຍດີແດ່. ຫາກະມາແຕ່ໂຮງຮຽນບໍ? ແມ່ນ. ມາແຕ່ໂຮງຮຽນແລ້ວກະມາຖ່າຍຄລິບໃຫ້ເອື້ອຍ. ເບິ່ງອາຫານ ໄດ້ຫຍັງກິນ? ໝາກແຕງ ໝາກແຕງກັບຜັກ ລວກຜັກ. ອັນນີ້ແມ່ນຫຍັງອັນນີ້ນະ? ໄກ່ ຕົ້ມໄກ່ ອ້ອມໄກ່ ຫວ່າງກີ້ນີ້ ທີ່ນ້ອງຈັນໃຫ້ອັນເບິ່ງຫວ່າງກີ້ນີ້. ມາແຕ່ໂຮງຮຽນແລ້ວມາກິນເຂົ້າອັນນີ້. ເຂົ້າມັນກະອາຍມັນອອກແລ້ວເນາະ ມັນໜ້າຈະຊິກໄດ້ແລ້ວ. ດຽວເຮົາຊິກເບິ່ງ ຊິກເບິ່ງ. ມັນຈະໄດ້ແລ້ວ. ນ້ອງໄມ້ໄຜ່ມາເລີຍ. ເຂົາເຈົ້າເວົ້າວ່າ ຄັນວ່າອີ່ຫຍັງເກາະ ຊິກເຂົ້ານີ້ ຄັນມັນຢູ່ຕົງນະ ມີຄົນຮັກ ມີຄົນແພງຫຼາຍເດ້. ແຕ່ວ່ານ້ອງຈັນນະ ມັນບໍ່ຕົງ ມັນບ້ຽວໜ້ອຍໜຶ່ງ ມັນບ້ຽວ. ຄຳໂບຮານເຂົາເຈົ້າວ່າແບບນີ້. ອີກແປັບດຽວກໍຊິສຸກແລ້ວ. ໃສ່ ພໍດີແມ່ນ້ອງຈັນກໍມາແຕ່ວຽກພໍດີ ໜຶ້ງເຂົ້າແລ້ວ. ຕອນນີ້ເຂົ້າເຮົາຄືຊິສຸກແລ້ວນະ. ໂອ້ ລ້າງສ່ຳນີ້ກ່ອນ. ມື້ນີ້ເຂົ້າເຮືອນນ້ອງຈັນໜ້ອຍ ໜ້ອຍ ເພາະວ່າກິນຫຼາຍຄົນ. ຊິງເຂົ້າໃຫ້ແບ່ງບ້ານ ໄປ ບ້ານມາ. ບໍ່ຮູ້ ມາ ໄປເອງໄດ້ ຢູ່ເຮັດວຽກປົກກະຕິບໍ່? ວຽກໄປ ວຽກ ວຽກ. ມັນບໍ່ໄປນະ. ຕິບເຂົ້າບັກໃຫຍ່ ແຕ່ວ່າເຂົ້າສ່ຳນີ້ ຕິບສ່ຳນີ້. ໄປເດີ. ຕອນນີ້ນ້ອງຈັນກະຊ່ວຍເຂົ້າ ຫຼືວ່າດຽວນີ້ກໍໄດ້. ແລ້ວແລ້ວ ນີ້ຊ່ວຍເຂົ້າແລ້ວແລ້ວ. ສຳລັບຄລິບນີ້ນ້ອງຈັນກະຂໍຝາກໃຫ້ພໍ່ແມ່ພີ່ນ້ອງກົດໄລກົດແຊເພື່ອເປັນກຳລັງໃຈໃຫ້ນ້ອງຈັນແດ່ເດີ ແລະກະຂອບໃຈທີ່ເບິ່ງຄລິບນ້ອງຈັນແຕ່ຕົ້ນຈົນຈົບ. ຂອບໃຈຫຼາຍໆເດີ ແລະຂໍຝາກເມັ້ນຫຼິ້ນນຳນ້ອງຈັນແດ່ເດີ ທັກທາຍສະບາຍດີແດ່ເດີ. ບາຍບາຍ.